ແນ່ເລີຍ ມື້ວານນີ້ ເອີ ປຶບ ບາດນີ້ ຫູດັງເປັນຫຍັງອີກເລີຍ? ທົບເປັນຫຍັງອີກແລ້ວນີ້? ແຕກ. ປ້າ ມານີ້ກ່ອນ ສະບາຍດີກ່ອນ ເປັນຫຍັງອັນນີ້? ສະບາຍດີ. ໂອ້ ເປັນຫຍັງນີ້ນະ? ໃຫ້ບໍ່ຊ່າງເລີຍບໍ່? ນອນຕື່ນມານີ້ເປັນນີ້ເລີຍ. ເອົາ ລາວແລ້ວວຽກແລ້ວບໍ່ເນາະ? ເອີ ເມືອເຮືອນລາວ ລາວຊິມາຢູ່ເນາະ. ມວຍໄປແລ່ນຕຳມັນກໍກຸງບໍ່ຈັກ ເຢັນວ້າວຢູ່ ເລ່ນວ້າວຢູ່ດີໆເນາະ. ແລ່ນຕຳກຸງ. ຫຍັງນະ? ເອີ ລາວວິກບໍ່? ຈະເບິ່ງແນ່ນະ. ເອີ ສະບາຍດີນ້ອງ. ສະບາຍດີ. ເອີ ຊ່າງເປັນແທ້ນີ້ ເນາະ. ເຢັນວ້າວຢູ່ ເຢັນວ່າບໍ່ແຕ່ເລ່ນວ້າວເນາະ. ຢາກສົບຫຼາຍ ຢາກສົບແຕກ ຢາກບໍ່? ລາວວ່າຕື່ນ. ຄືເຮົາ. ມີສະໝອຍສະໝີ ພີ່ນ້ອງເອີຍເນາະ ບ້ານນ້ອງສາຍຟ້າເພິ່ນມື້ນີ້ງຽບກິບມື້ນີ້. ເອົາ ມາຮອດມາເຖິງແລ້ວກະ ກ່ອນອື່ນກະມີແຕ່ວ່າກາບທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ພົບເຈີກັນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ. ມື້ນີ້ກໍໄດ້ແວະວຽນມາທາງນີ້ມື້ນີ້ ຫຼາຍມື້ເລີຍເດ້ພີ່ນ້ອງເອີຍ ທາງບ່າວຄຳບໍ່ໄດ້ຂຶ້ນມາກໍໄດ້. ເທີ ຊ່າງເພິ່ນເມືອແລ້ວບໍ່ເນາະ ຄືມິດສະໝອຍແທ້. ທາງບ່າວພັດໄຊເພິ່ນນັ່ງເຈົ້າຢູ່ບາດນີ້ເນາະ. ສະບາຍດີ. ມິດສະໝອຍແທ້ມື້ນີ້. ຮະ? ຊ່າງເພິ່ນເມືອແລ້ວບໍ່? ເມືອແລ້ວ. ເມືອແຕ່ຄືນນີ້. ເອີ ສະແດງວ່າງົບອັນກໍ່ນີ້ກໍແມ່ນເບິດແລ້ວ. ກະຍັງບໍ່ຮູ້ໂຕນີ້ ນຳທາງອ້າຍລີເພິ່ນ. ບໍ່? ໂດຍ ເພາະວ່າໄດ້ຍິນຂ່າວຢູ່ ກໍຍັງຢູ່ວ່າ. ເອີ ແລະ ຕິດຕາມເບິ່ງຄືກັນ ຕິດຕາມເບິ່ງ ລໍເບິ່ງເນາະ. ແຕ່ວ່າໂຕນີ້ນະແມ່ນໃນການກໍ່ນີ້ແມ່ນສຳເລັດແລ້ວພີ່ນ້ອງເນາະ. ແມ່ນໆ ກໍ່ເທພື້ນຕິດບານ. ໂອ້ ແລ້ວຮຽບຮ້ອຍ. ບໍ່ໄດ້ຂຶ້ນມາສອງມື້ສາມມື້. ແລ້ວຮຽບຮ້ອຍ. ເອີ ແລ້ວຄັກແນ່ບາດນີ້ເນາະ. ໂດຍ ດຽວຊິໄປເລາະເບິ່ງກ່ອນເດີ ເດີ. ໂອເຄ ໂອເຄ. ໄປ ບາດນີ້ພີ່ນ້ອງເອີຍເນາະ ຂຶ້ນມາຮອດເທິງແລ້ວບໍ່ເຈົ້າ? ໂອ້ຍ ໄລ່ຫຼັງກັນມາ. ບໍ່? ສາມສີ່. ເອີ ເອົາ ສະບາຍດີນ້ອງບຸນທະວີ. ປາດໂທ້ ພາເລາະເບິ່ງເຮືອນໃໝ່ດູ. ປາດໂທ້ ແຫ້ງແລ້ວບໍ່? ຍັງ. ຍັງຢູ່ໂຕນີ້. ອັນນີ້ນະ ເທອັນແລ້ວມື້ຄືນນີ້ບໍ່? ມື້ວານນີ້. ໂຕນີ້ໄດ໋. ໂດຍ. ພໍ່ຊ່າງເພິ່ນເມືອຕັ້ງແຕ່ມື້ຄືນນີ້. ໂດຍ. ເອີ ມື້ໃດບາດນີ້ເພິ່ນຊິຂຶ້ນມາ? ມື້ນີ້. ມື້ນີ້? ເອົ້າ ເມືອມື້ຄືນນີ້ຂຶ້ນມາມື້ນີ້ເນາະ. ມາເບິ່ງຫ້ອງນີ້ກ່ອນບາດນີ້. ປາດໂທ້ ຄັກປານຫຍັງ. ໂຕໃດຫ້ອງເຈົ້າບາດນີ້? ຫ້ອງເຈົ້າໂຕນັ້ນ. ໂຕນີ້ຫ້ອງນ້ອງອັນສາຍຟ້າ. ປັນກັນຄົນລະຫ້ອງ ຄົນລະພູດລະບາດນີ້ພີ່ນ້ອງເອີຍເນາະ. ຄັກແນ່ເລີຍ. ມື້ວານນີ້. ເອີ ປຶບ ບາດນີ້ ຫູດັງເປັນຫຍັງອີກເລີຍ? ທົບເປັນຫຍັງອີກແລ້ວນີ້? ແຕກ. ປ້າ ມານີ້ກ່ອນ ສະບາຍດີກ່ອນ. ເປັນຫຍັງອັນນີ້? ສະບາຍດີ. ໂອ້ ເປັນຫຍັງນີ້ນະ? ໃຫ້ບໍ່ຊ່າງເລີຍບໍ່? ຊ່າງເມືອ. ນອນຕື່ນມານີ້ເປັນນີ້ເລີຍ. ໂດຍ. ເອົາ ລາວແລ້ວວຽກແລ້ວບໍ່ເນາະ? ເອີ ເມືອເຮືອນລາວ. ລາວຊິມາຢູ່ເນາະ. ມວຍໄປແລ່ນຕຳມັນກໍກຸງບໍ່ຈັກ. ເຢັນວ້າວຢູ່ ເລ່ນວ້າວຢູ່ດີໆເນາະ. ແລ່ນຕຳກຸງ. ຫຍັງນະ? ເອີ ລາວວິກບໍ່? ຈະເບິ່ງແນ່ນະ. ເອີ ສະບາຍດີນ້ອງ. ສະບາຍດີ. ເອີ ຊ່າງເປັນແທ້ນີ້ເນາະ. ເຢັນວ້າວຢູ່ ເຢັນວ່າບໍ່ແຕ່ເລ່ນວ້າວເນາະ. ຢາກສົບຫຼາຍ ຢາກສົບແຕກ ຢາກບໍ່? ລາວວ່າຕື່ນ. ຈະຄືເຮົາມື້ວານນີ້ ເຮົາແລ່ນຢູ່ພຸ້ນ ເຕະຄັນໜ້າຫົວໂຊກກອງເມືອມັນ. ແລ້ວວ່າຕື່ນມາເຫັນເປັນອັນນີ້ ແມ່ນບໍ່? ເຮີ້ຍ ເບິ່ງໃກ້ໆດູຫາ ຢ່າດຸເອີຍ ນີ້ດຸ ແມ່ນແລ້ວເນາະ. ຂີ້ສົບ ເວລາມັນແຫ້ງຫັ້ນນະເນາະ ແຫ້ງແລ້ວກະເຮັດ ລູບຂີ້ສົບເຈົ້າຂອງ ລູບຂີ້ສົບຕົວເອງນະດຽວນີ້ ເພາະວ່າແນມເບິ່ງໄກຄິດວ່າເປັນທາສະຕິກພີ່ນ້ອງ. ເປັນຕຸ່ມສີໂຄ້ງເນາະ. ມັນກໍບໍ່ຄັກ. ເຮັດນະ ເຫັນດູ ຂຶ້ນບໍ່ບ່າວນະ ເຫັນເບິ່ງດູ. ໃຜຊື້ມາໃຫ້ອະ? ສາວບຸນ. ເອີຍ ບຸນ. ໂອ້ ດິນເປັນນີ້ບໍ່? ມື້ວານນີ້ບໍ່ ຄືມື້ນີ້? ມື້ນີ້ແຫຼະ. ມື້ນີ້ ມື້ເຊົ້ານີ້ເລີຍ. ໂອ້ ຫຼິ້ນເປັນເນາະເຈົ້າກໍເນາະ. ປ່ອຍນຳພຸ້ນ ຕ້ອງໄປປ່ອຍທາງພຸ້ນ. ສັ່ນກົງໄມ້ ໂອ້ຍ ດຽວມັນແລ່ນຕາມກົກກົງອີກເດ້. ກີ້ເຮົາໄປ ເຮົາໄດ້ໄປຂຶ້ນນະ. ຄືໄດ້ເບົາໃຫຍ່ແທ້ນີ້. ໄດ້ເຊືອກມາແລ້ວ. ຈະຕົກໄປເຊືອກສູງນະ ປ້າ. ໄດ້ຂອງຫຼິ້ນໄດ້ແກ້ວໜາເນາະ. ພໍ່ຊ່າງລາວເມືອມື້ນີ້ ໄປເບິ່ງລຸງກ່ອນ. ຄືນນີ້ ເມືອມື້ຄືນນີ້. ມື້ນີ້ລາວກໍມາເວົ້າກັນແລງເນາະ. ເບິ່ງກ່ອນ ຍັງຈົບນະ. ມັນແລ່ນຕາມກົກກົງວ່າຊັ້ນ. ແຕກບໍ່? ສະບາຍດີນ້ອງບຸນທະວີ. ຄັກແນ່ດີເນາະ. ແລ້ວບໍ່ໄດ້ເນາະ ເຮືອນ ມັນລົມເດ້ພີ່ນ້ອງ ມັນລົມເດ້ ຊື້ວ່າວມາດິນບັດ. ເລາະເບິ່ງ. ເລາະເບິ່ງ. ໂອ້ຍ ເທພື້ນໃຫ້ຮຽບຮ້ອຍແລ້ວ. ເພິ່ນເທແລ້ວຜູ້ໃດ? ຍັງບໍ່ທັນໄດ້ແຫ້ງເນາະ ບ່າວສາລີເນາະ. ແມ່ນຫັ້ນແຫຼະ. ໄດ້ຫ້ອງແລ້ວບໍ່ນີ້? ເລືອກຫ້ອງແລ້ວບໍ່ນີ້? ໝາຍໄວ້ເລີຍນະ. ເລືອກໄວ້ແຕ່ດົນແລ້ວ. ເຮົາຍັງບໍ່ເຮັດ ແຕ່ວ່າຖ້າເລືອກ ໃສ່ຜ້ານີ້ກ່ອນ ເຮົາຊິວ່າເອົາຕົວໃດ ເອົາຫ້ອງນີ້ບໍ່? ໃຫ້ເບິ່ງຄືນີ້ ຄືແນມເບິ່ງຄືນີ້ ຄືຂຶ້ນຢູ່ບໍ່? ຮະ? ຮະ? ປົກກະຕິຄືວ່າຂຶ້ນຢູ່ໂຊ. ບ່າວຊິສັ່ນໃຫ້ເຈົ້າ. ໃຫ້ອັນນ້ອງສາຍຟ້າ ຫຼືວ່າໃຫ້ບ່າວສາລີແລ່ນບໍ່? ໃຫ້ນ້ອງສາຍຟ້າ ພີ້ ຕັ້ງໃຫ້ໜ້າພີ້. ເອົາກວ້າງພີ້. ນີ້ແຫຼະ ມັນບໍ່ຄັກກັບກຸງ ກໍດີເຫັນຢູ່ ມັນຕົກຢູ່ນີ້. ເອົາ ຈັບຍາວໆ ແມ່ ຈັບຍາວໆ ມອດເບຣກເຊືອກນະ. ເອົາເລີຍບໍ່? ຢ່າຄາດໂກໂກ້ເດ້ ມັນມີກົກໄມ້ຫຼາຍ. ເວົ້າເລີຍ. ໂອ້ ຫຼິ້ນປ່ຽນເຊີຍເນາະ ຄັກດີ ຄັກແນ່ດີ. ພີ່ນ້ອງ ຢ້ານແຕ່ ຂ້ອຍຢ້ານແຕ່ມັນຄາອັນນັ້ນ ຢ້ານແຕ່ມັນຄາອັນກົກໄມ້ນີ້ແຫຼະ. ໄກໆ ກົກໄມ້ນ້ອງໄອ້ຜູ້ ຕີທາງພີ້ກໍໄດ້ ເຊືອກເພິ່ນກໍພໍດີ. ຖືວ່າສຳເລັດຄັກພີ່ນ້ອງເອີຍເນາະ ເປັນຫ້ອງນ້ຳຫ້ອງໃນເພິ່ນກະແລ້ວຄັກແນ່ ແຕ່ວ່າເລື່ອງເຮືອນນີ້ກໍຄືເວົ້າແຫຼະພີ່ນ້ອງເອີຍເນາະ ທາງກໍ່ສ້າງເພິ່ນຍັງຊິກັບຂຶ້ນມາເຮັດຕໍ່ອີກຢູ່ ແຕ່ເພິ່ນກັບລົງໄປມື້ຄືນນີ້. ເພິ່ນກໍຫາກະກໍ່ແລ້ວສອງຫ້ອງເດ້ພີ່ນ້ອງເອີຍເນາະ. ດີໃຈ ດີໃຈ ດີໃຈນຳເພິ່ນ. ຍັງແຕ່ຫ້ອງຕົວນັ້ນບາດທີນີ້ ຫ້ອງຊຸດພຸ້ນພີ່ນ້ອງເອີຍເນາະ. ຈັ່ງໃດກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ທາງເຮົາກໍແວະເຂົ້າມາເບິ່ງມາຊົມ ກໍມາຢ້ຽມມາຢາມເບິ່ງຫັ້ນແຫຼະ FC ເພິ່ນກໍຕິດຕາມເບິ່ງຢູ່ຫັ້ນນະ ວ່າເປັນຈັ່ງໃດຮອດໃສແດ່ ຄືເວົ້ານີ້ ຕາມແຕ່ພີ່ນ້ອງເອີຍ ເຂົ້າມາຖ່າຍຄລິບໃຫ້ກັບ FC ໄດ້ເບິ່ງນຳກັນຫັ້ນນະ. ລົມພີ່ນ້ອງ. ທີ່ໄປທາງໃດແດ່ວ່າຊັ້ນ. ມັນລົມ ເຂົ້າກັບບັນຍາກາດນ້ອງສາຍຟ້າເພິ່ນດິນເປົ່າ. ແມ່ນອັນໃດ? ບ່າວເພິ່ນນະບໍ່? ມັນກໍຂຶ້ນ ມັນກໍຂຶ້ນແທ້ເນາະ ແຕ່ເຮົາເຮັດແຕ່ກີ້ຈັກເອົາຫາງເອົາຫຍັງໃສ່ແຕ່ພື້ນ. ເອົາ ມັນຄົນລະແບບເນາະ ອັນນີ້ ຄົນລະສູດບໍ່? ຄົນລະສູດເດ້ ນັ້ນແຫຼະ ນ້ອງ. ໂອ້ ໂດດ ໝູ່ເຫັນເຈົ້າວ່າເລ່ນຕາມກຸກກຸງດີ ຈັກເຄີຍເອົາຢູ່ ສົບແລ້ວນະ. ບໍ່ ນ້ອງບຸນທະວີ ເຫັນວ່າຜູ້ສາວນີ້ບ່າວ ຫຼຸດແລ່ນ ມັນຜ່າໄປເລີຍ ມັນເລີຍໄປຂັງກົກກຸງ ກົກເຊືອກ ເຕະກັນນ້ຳໄປ ບໍ່ລົ້ມກໍບໍ່ສົນ ໄປຕໍ່ ລົ້ມກໍແລ່ນໜີເຊີຍ ເຕະກັນນ້ຳລົ້ມ ໂອ້ຍເນາະ. ນີ້ກົກເຊືອກມາແກ່ງງົວນະ ເຮົາຂຶ້ນກັນຢູ່ປາຍພຸ້ນ ພຸ້ນບໍ່? ໂຕນີ້ບໍ່ ບ່າວນີ້ເລີຍ. ສະແດງວ່າມັນຄາເທື່ອໜຶ່ງເດ້ຊັ້ນເນາະ. ມັນມີກົກໄມ້ຫຼາຍ ກົກໄມ້ທີ່ແຖວນີ້ ມັນບໍ່ມີບ່ອນໂລ່ງໆເນາະ. ຖ້າມັນຄາກົກສູງແຖວນັ້ນ ແຖວນັ້ນຂຶ້ນບໍ່ໄດ້. ເບິ່ງໄດ້ເຈົ້າກໍມັນສູງໄດ້ກໍບໍ່ຂຶ້ນ. ໄຫ້ແອວ. ຮະ? ໄຫ້. ໂອ້ ໂດດໆ ໄຫ້ ເລີຍ ໄຫ້ມັນດົນໜຶ່ງເຊົ້ານີ້ ມັນກໍຂຶ້ນໃຫ້ ເຮົາກໍບໍ່ຂຶ້ນໃຫ້ເນາະ. ປຶບ ໃສ່ໄວ້ຢູ່ຫັ້ນ ລອດບໍ່? ເຊືອກນະ ຢາກນັ້ນຢູ່ ເຊືອກນີ້ ຕ້ອງຕໍ່ອີກ. ພໍ່ຊ່າງເພິ່ນບໍ່ນອນໜາວແລ້ວບັດນີ້ເນາະ. ໃສ່ຜ້າ ບໍ່ນອນໜາວແລ້ວບັດນີ້. ອຸ່ນແລ້ວບັດນີ້ເນາະ. ສີກຳລັງສີກະທາເຄື່ອງນະ. ລົມກະຄາທາຢູ່. ບໍ່ ລົມແຮງເລີຍ. ສອງເທື່ອແລ້ວເຊືອກວ່າວຂາດນະ. ຍັງລົມແຮງ ຕັ້ງແຕ່ປີນບໍ່? ມັນກະຂາດ. ຕັ້ງແຕ່ປີນ. ມັນຕ້ອງເຊືອກຢາງມັນໂຕໃຫຍ່ໆເນາະ. ເມື່ອກີ້ນີ້ຈະມາບໍ່ແຊນ ບໍ່ຄຳ ເມື່ອກີ້ນີ້ມັນໄລ່ພາໄປໃນນີ້ແຫຼະ. ບໍ່? ອັນນີ້ກະປຸກວ່ານະ. ສອງເທື່ອລະ ຜູ້ກີ້ນີ້ຄືເຫັນເຊືອກຂາດບໍ່ ເມື່ອກີ້ນີ້ມັນ ຂາດເທື່ອໜຶ່ງແລ້ວ ສອງເທື່ອແລ້ວ. ເຊົ້ານີ້ກໍໄປເຊືອກນີ້ ມາເຊົ້ານີ້ຫຼຸດ. ແຮງເນາະ. ແມ່ນ. ພາຍຸ ແລ້ວກໍເພິ່ນມີແຜນຕໍ່ຢູ່ ກໍແລ້ວກັນເນາະ. ຕອນແລກວ່າຊິເຮັດແຕ່ຫ້ອງຊ່ຳນີ້ແມ່ນ ຕາມງົບວ່າຊັ້ນຕິ. ມີຂ່າວດີເຂົ້າມາອີກບໍ່? ຂ່າວດີຈັ່ງໃດເນາະ? ເຂົາເລີຍວ່າລາວຊິກໍ່ອີກ ກໍ່ໃຫ້ ຕັ້ງປະຕູໃຫຍ່ອີກອັນໜຶ່ງ. ອໍ. ກໍ່ອີກ ໜຶ່ງ ສອງ ສາມ ສີ່ ສີ່ຫ້ອງນະ. ກໍ່ເພີ່ມອີກສີ່ຫ້ອງ. ກໍ່ເພີ່ມອີກສອງຫ້ອງບໍ່? ເບິດສີ່ເລີຍ. ເວົ້າງ່າຍໆ ເຮັດເບິດເລີຍເດ້ບັດນີ້ເນາະ. ກໍ່ເບິດເລີຍບັດນີ້. ເມື່ອຍເດ້. ເມື່ອຍ ເລີຍວ່າກໍເມື່ອຍແລ້ວບາດນີ້. ໂອ້ຍ ຫຼົບໆໆ ດຽວໄປແລ່ນວາວເນາະ ກໍເມື່ອຍແລ້ວ. ວັນກິນທີ່ກຳລັງຊິນັ່ງນີ້ແຫຼະ. ຈະຂຶ້ນນັ້ນເດ້ ຂຶ້ນນັ້ນນີ້ແຫຼະວ່າຊັ້ນ. ເຈົ້າລົງນັ້ນແຫຼະ ແອກໂລດຊິ ນັ່ງແອກຢູ່. ລົ້ມບໍ່? ສາຍຟ້າບໍ່ລົ້ມ? ບໍ່ຂຶ້ນ ບໍ່ຂຶ້ນ ບໍ່ຂຶ້ນໄປນະ. ເມືອງໃດ? ເອີ ຖືອັນລໍ້ນະ ແພງນະ. ລົ້ມແທ້ເນາະ. ອັນນີ້ກະ ແນມເບິ່ງໄກຊິຄືຄົນມີໜວດເນາະ. ນັ່ງຢູ່ໂຕະພີ້ ກະໂຕະມັນແຫຼະ ນີ້ຕົກໃສ່ນີ້ແຫຼະ ວ່ານີ້ຫຼ່ຽມຫັ້ນແຫຼະ ສຽງວ່າແອກຢູ່ຫັ້ນໃກ້ໆ ນີ້ຈະບໍ່ເຈັບຫຼາຍເນາະ. ສຽງມັນດັງ ແອກເລີຍ. ໄປມາສອງມື້ນີ້ ສອງສາມມື້ແຫຼະ. ໜວດຢູ່ປົງບໍ່ແຊນ? ຢູ່ ບໍ່ໄດ້ຖາມຫາບໍ່ນີ້? ໃຊ່ໄໝ ແຕ່ກໍຄືຖາມດີແທ້ເນາະ. ໂອ້ ເຈົ້າລີ້ວ່າມື້ນັ້ນບ່າວຄຽດບໍ່ມາຫາເຈົ້າເລີຍ. ມາຫາຊວນລີ້ຕິ. ນີ້ຍັງບໍ່ໄດ້ມາບໍ່? ວານມາວຽກນຳ ມາຫາເພິ່ນ ແມ່ນຈະບໍ່ໄດ້ດີກັນເນາະ. ໂອ້ຍ ຄຽດແລ້ວນີ້ ບໍ່ມາຕິ. ມາບາດນີ້ ບັດນີ້ຄິດຮອດບາດນີ້ ເຊົາຄຽດແລ້ວມາ. ຄິດຮອດກໍເລີຍມາຫາ. ແປກແລ້ວ ຄິດຮອດນ້ອງສາຍຟ້າຄືເກົ່າແຫຼະ. ໄປແລ້ວຈ້ະເນາະ. ມາຫາແລ້ວກ່ອນເນາະ. ອາດບໍ່ນ້ຳມື້ນີ້ນະ ແຕ່ວ່ານ້ຳຢູ່ ບໍ່ໄດ້ຂ້ອຍເວົ້າອີກ ເວົ້າຫຍັງ ອາບນ້ຳໃຫ້ເຈົ້າ. ເອົາອີກບໍ່? ໂອ້ຍ ອາບບໍ່ມື້ນີ້? ຖ້າບໍ່ມີອາບໃຫ້ອີກ. ບໍ່ມີອາບໃຫ້ອີກ. ໃສ່ໄຟນີ້ ຖ້າບໍ່ມີບໍ່ອາບໃຫ້ເດ້ ຖ້າເຮັດໄດ້ບາບເລີຍ. ເຊັນໄວ້ກ່ອນເນາະ ເຊັນໄວ້ກ່ອນ ມີແຕ່ເຊັນກັບເຊັນຕິ. ບໍ່ມີ ອາບໃຫ້ສອງມື້ກໍສອງມື້. ເຊັນໄວ້ກ່ອນຕິບໍ່? ໂອ້ ໜາວເນາະ. ແຕ່ວ່າກ່ອນຊອກ ຫຶ? ຊອກ ຜ່ານແລ້ວບໍ່? ໜ້າຊິຜ່ານແລ້ວເນາະ ແຕ່ກີ້ຍັງ 400 ເລີຍ. ຜ່ານຮອດພັນແລ້ວເດ້ປານນີ້. ມີແຕ່ຊົ່ວໂມງນີ້ເນາະ ຊົ່ວໂມງກໍພໍແລ້ວເນາະ. ມາຊົມຄຳບໍ່? ນີ້ກໍບ່າຍໂມງ 2 ໂມງ. ບໍ່ສ້າງ ບໍ່ສ້າງບໍ່ຢູ່ ງຽບເນາະ. ງຽບແລ້ວ. ແຕ່ມື້ວານນີ້ກໍສອງສາມຄົນ. ວ່າຢູ່ສ້າງຍິງປະຕູ ຫຍັງຍິງລາວ ຍິງຮອບບໍ່ໄດ້ເປັນຊ້ຳ. ເຮັດ ຍິງປະຕູ ໃຊ້ພາກນະປູກແລ້ວບໍ່ ພາກນະ ຍິງປະຕູນີ້ບໍ່? ແລ້ວ ແລ້ວບັດນີ້ເນາະ ປະຕູໃຫຍ່ປະຕູນ້ອຍແລ້ວເບິດແລ້ວບັດນີ້. ບໍ່ໄດ້ວ່າແກ້ວເປັນປູກຜັກບໍ່? ແຕ່ວ່າຍັງບໍ່ໄດ້ເຮັດຊ່ອຍເພິ່ນ ອັນນີ້ວຽກນີ້ເນາະ ເສົາເຈົ້າມາໄທຄືກັນ ກໍພໍເລີຍແຫຼະ ສົມມຸດວ່າເຈົ້າເຮັດໄຮ່ເລີຍນີ້ ປູກບັກແຕງ ປູກຖົ່ວນີ້ ມາຂາຍແຄມທາງນີ້ ໂອ້ຍ ກໍຖ້າຢູ່ເນາະ ເງິນນະ ກໍຖ້າເລີຍແລ້ວ ຂາຍແຄມທາງເນາະ ແຕ່ເຮົາຊື້ໄວ້ທີ່ເຮົາໄດ້ ແຄມທາງເນາະ ແຄມທາງ ຖ້າປູກໄດ້ນີ້ ເຮົາເຮັດຊັກໄມ້ໄວ້ ຕັ້ງຂາຍໄວ້ ໄດ້ ຂາຍຢູ່ ໄດ້ເອົາເງິນ ໂຕລະ 20 ພັນ 20 ພັນເນາະ. ມາຕາບໍ່ໄດ້ມານຳເຈົ້າບໍ່? ຮະ? ມາຕາບໍ່ໄດ້ມານຳເຈົ້າ? ບໍ່ ບໍ່ ບໍ່ໄດ້ກະ ມັນເຮົາໃຊ້ທາງເດ້ ເຮົາຂາຍທີ່ແນວຂາຍ ເຄີຍບໍ່? ເຮືອນຕິດແຄມທາງເນາະ. ຮະ? ມັນບໍ່ເຄີຍບໍ່? ເຄີຍເດີບັດນີ້ເດີ ຖ້າເຈົ້າເຄີຍ ເຈົ້າຊິໄດ້ເງິນ. ນີ້ເງິນແລກຢ່າມາຫາເອງເລີຍ. ເກາະໄວ້ແຖວນັ້ນເນາະ. ຄົນຂີ່ກາຍໄປກາຍມາ ເງິນນັກຮຽນເຂົາມາຫາ. ເອົາ ເອົາໄດ້ຂາຍເດ້ ເຂົາມາຫາເລີຍ ເພາະວ່າຄືວ່າມີແນວຂາຍເດ້. ຊ່ວງນີ້ນະ ໝາກແຕງ ແຕງຖົ່ວເນາະ. ແມ່ນ ແຕງຖົ່ວ ຍາມ ຍາມໜາວ. ແມ່ນ ດຸແດ່ກໍປູກໝາກໂມພຸ້ນແຫຼະ. ມັນຫາກ ແຕ່ວ່າມັນຕ້ອງໄດ້ຄົວເດ້ ຕ້ອງຄົວນ້ຳ. ນ້ຳເອົາໄວ້ ເດັກນ້ອຍເນາະ ເຮັດໄດ້ສ່ຳໃດມັນບໍ່ໄດ້ ແຕ່ວ່າກໍບອກເພິ່ນໄວ້ ເພິ່ນເຮັດໄດ້ກໍດີ. ກິນເຂົ້າແລ້ວບໍ່ຊັ້ນນ້ອງ? ຍັງ. ບໍ່ ເຂົ້າເຊົ້າໄດ໋. ຍັງ ຍັງຢູ່. ເຂົ້າເຊົ້າບໍ່ໄດ້ກິນ. ທາງໃດບັດນີ້ພາກັນ ຕຳບັກແຕງບໍ່ແຊນຊື້ມາເລີຍກິນກ່ອນ. ເອົ້າ ຊື້ກໍຊື້ມາໃຫ້ນະ ຍັງໃຫ້ທານກິນເອງຢູ່. ນ້ອງສາຍຟ້າແຫຼະ ຕິດໃຈສີມືບໍ່ແຊນບໍ່? ຕິດໃຈສີມືຕຳບັກຖົ່ວມື້ນັ້ນມາຈັກຕິ. ກ້ຽງຕັບເລີຍເນາະ. ໝົດເລີຍມື້ນັ້ນ. ລາວບໍ່ໄດ້ລ້າງມືຊ່ຳໃດມື້ນັ້ນ. ນ້ອງສາຍຟ້າບໍ່ລ້າງມືເລີຍ. ແຊບຄືເກົ່າເນາະ. ບໍ່ ເຈົ້າຄືວ່າກິນໝູກະທະອີກບໍ່ມື້ນັ້ນ? ມື້ຄືນນີ້ກັນ ມື້ນີ້ກິນບໍ່? ເສສວນມື້ຄືນນີ້. ມື້ຄືນນີ້ກໍກິນບໍ່? ມື້ນີ້ລ້ຽງ. ຍາມໜາວມັນເຂົ້າກັບບັນຍາກາດແທ້ເນາະ. ເປັນຄົນລ້ຽງ ເງິນເດືອນລາວອອກ ລາວລ້ຽງເລີຍ. ເສື້ອຍາວໃສ່ບໍ່? ບໍ່ຢາກນຸ່ງ ບໍ່ຢາກນຸ່ງ ບໍ່ໜາວ. ມັນເຂົ້າກັບບັນຍາກາດແທ້ເນາະ ນ້ອງອັນບຸນທະວີເນາະ. ຍາມໜາວໆ ລົມໆ ຊິປາດສະຫຼອງກັນ. ໜາວແທ້ເນາະ. ຈະມາ ເຈົ້າຈະຂຶ້ນເທິງພະລານບໍ່? ຫຶ? ເຈົ້າຈະຂຶ້ນພະລານບໍ່? ບໍ່ ບໍ່ໄດ້ຂຶ້ນ. ບໍ່. ຍຶດໄວ້ເລີຍ ຍຶດໄວ້ເລີຍ. ຍຶດໄວ້ຫຍັງນະ? ໃຫ້ຢືມຄຳ ຢືມຄຳນີ້ແຫຼະ. ໂອ້ຍ ເຢຍໃສ່ຍຶດໄວ້ເລີຍ. ໂອ້ຍເນາະ ບໍ່ມີວຽກໃຫ້ຍຶດບໍ່ລູກ. ເຈົ້າມາມື້ໃດກໍມີແຕ່ວ່າໄປວຽງຕໍ່ຄືກ່ອນເນາະ. ເຮັດວັນນີ້ແຫຼະ ເຂົາເອີ້ນວ່າບ່າວມາຫາພໍ່ໃຫ້ຄິດຮອດ. ແນ່ ມື້ໄກຊິຄືໜວດເຈົ້າ. ບໍ່ໄດ້ມາຫາສອງສາມມື້ ໜວດຈົນປຸ້ງ. ຈະໄດ້ມັນບາດໄດ້ເນາະ ບາດນະ. ບໍ່ຕ້ອງເສຍ ບໍ່ຕ້ອງ ມີອັນວັດສະລິນເນາະ ທາ ແຕ່ມັນແດງ ຈະທາແລ້ວບໍ່? ມາທາໃສ່ແລ້ວມັນຄືແດງ ຈະເປັນປາກ ປາກ ປາກ. ເອົ້າ ຍັງບໍ່ທາໃສ່ ໃສ່ສີ ບໍ່ ແຕ່ເຮົາເລຍມັນເລື້ອຍ ເຮົາບໍ່ຕ້ອງລູບ ແລ້ວກໍບໍ່ຕ້ອງ ບໍ່ຕ້ອງລີບ ບໍ່ຕ້ອງສີ ບໍ່ຕ້ອງດູດມັນ. ບໍ່ໄວ້ດູດຍັງດູດເນາະ. ຮະ? ອັນນີ້ແຫຼະ ຈຶ່ງວ່າ ເອີ ເປັນອັນນີ້ແຫຼະ ສາເຫດນະ. ເດ້ ເດ້. ມັນແຫ້ງຕະຫຼອດເລີຍວະ. ໃຫ້ຕັດຜົມໃຫ້ ໃຫ້ຕັດໃຫ້ ຕັດຟຣີເດ້ ໃຫ້ຕັດໃຫ້ງາມເລີຍ. ເອີ ບໍ່ລາຍເລີຍ. ຕັດຜົມເປັນພວກເຈົ້າກະ ບໍ່ລາຍ ບໍ່ລາຍເລີຍຕິ. ລາຍໄປໃດ ລາຍໄປທາງຕໍ່ ທາງແຕນ ທາງຕໍ່ ທາງຕໍ່ເລີຍ. ທາງແຕນນີ້ມັນນ້ອຍໂພດເນາະ ລາຍເຄື່ອງຕໍ່ ເອົາຕໍ່ໄປເລີຍ ຍັງໃຫຍ່ເນາະ. ເພິ່ນກວບຕັດເລີຍເວີຍ. ເອີ ແລ້ວບັດນີ້ມາບ້ານນ້ອງສາຍຟ້າ ມີໂຕະມີຕັ່ງນັ່ງບັດນີ້ເນາະ ມີຮົ່ມມີເງົາບັດນີ້. ແນ່ເດເນາະ ມີຫ້ອງນອນແລ້ວ ນອນຕຽງເນາະ ຕຽງເນີ້ຍ ຕຽງນັ່ງ ມັນຫາມານອນ ຕຽງເຮົາໄດ້ຕົວນັ້ນ. ຈອງໄວ້ແລ້ວ ຈອງໄວ້ແລ້ວ. ດຽວສາຍຟ້າໄປທາງແລ້ວ. ເອີ ໂອ້ ນອນພື້ນບໍ່ໄດ້ ເຂົ້າພໍດີເປະເລີຍເນາະ ນ້ອງບຸນທະວີເນາະ. ໃຊ່ນີ້ເບິ່ງ ບໍ່ແລ້ວເນາະ ຫ້ອງຍັງເລືອກກ່ອນເດ້ ຢ່າງເຮົາກໍເລືອກກ່ອນ. ຖ້າບໍ່ທະວີຜູ້ບ່າວເຮົາກໍບໍ່ຮູ້ເລີຍ. ເອົ້າ ຕ້ອງນອນມີຕຽງນອນ ນອນພື້ນ ເອົາເຂົ້ານີ້ເລີຍ ເອົາເຂົ້ານີ້ເລີຍ ເນາະ ນອນເລີຍ ນອນ. ບໍ່ຕົກ ເຮົາບໍ່ໄດ້ຂວາງ ວ່າມັນເຢັນເດ້. ແມ່ນ ຊ່ວງນີ້ກໍຄືເວົ້າແຫຼະພີ່ນ້ອງເນາະ ຫຼາຍຜູ້ຫຼາຍຄົນກໍມາ ເຂົາໄປຢູ່ໃນຫ້ອງ ບໍ່ໄດ້ຍິນຊ້ຳ. ງຽບສະຫງັດເລີຍ. ສະພາບ ສະພາບວ່າ ຫ້ອງຕົວນັ້ນຢຽບໄປເປັນຂຸມເລີຍ ຂຸມຮອຍຕີນບັກໃຫຍ່ໜຶ່ງ ຢຽບໄປເຕັມຮອຍຕີນເຮົາລົງເລີຍ ຫ້ອງທ້າຍໃດ ຢຽບລູບເລີຍ ຖາມວ່າເປີເຊັນນະ. ພວກບ່າວເຮັດຊ່ອຍມື້ນີ້ ຜູ້ນຳພາບໍ່ ມີວຽກຫຍັງໃຫ້ເຮັດຊ່ອຍ? ກ່ຽວລາວມັນຮ້າຍບໍ່ ບໍ່ຮ້າຍເຈົ້າເວົ້າເລື່ອງນີ້ກ່ອນ ເນາະ ລາວສາວາງແຜນໄວ້ຈັກເທື່ອ